ຢ່າງເລິກເຊິ່ງ ສະຫາຍຫົວໜ້າພະແນກ. ສ້າງຄວາມເຂັ້ມແຂງໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງພະບາງ. ກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ຂຄອຄ ສາມແຂວງ ຜົ້ງສາລີ, ອຸດົມໄຊ ແລະ ຫຼວງພະບາງ ໄດ້ຈັດຂຶ້ນໃນວັນທີ 7 ມີນາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໂດຍການເປັນປະທານຮ່ວມຂອງທ່ານ ແກ້ວວິສຸກ ໂສລະພົມ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ແລະ ທ່ານ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ. ເຂົ້າຮ່ວມມີບັນດາທ່ານຄະນະພະແນກເຕັກໂນໂລຊີ ແລະ ການສື່ສານແຂວງ, ກອງເລຂາຄະນະກຳມະການເພື່ອການຫັນເປັນດິຈິຕອນ ແລະ ການຄຸ້ມຄອງອິນເຕີເນັດຂັ້ນແຂວງ, ກອງເລຂາຊ່ວຍວຽກຂອງຂະແໜງການອ້ອມຂ້າງຂອງສາມແຂວງດັ່ງກ່າວ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສຳມະນາວຽກງານຂອງຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ແລະ ການຄຸ້ມຄອງຂ່າວສານຜ່ານອິນເຕີເນັດ, ການຈັດຕັ້ງປະຕິບັດວຽກງານຂ່າວສານ ແລະ ວຽກງານຖະແຫຼງຂ່າວ, ການຕອບຕ້ານກົນອຸບາຍຂອງກຸ່ມຄົນບໍ່ດີ, ການກວດສອບຂ່າວປອມ ແລະ ຂັ້ນຕອນແຈ້ງຄວາມ, ການເພີ່ມທະວີການຫັນເປັນດິຈິຕອນຂອງພາກລັດ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ແລກປ່ຽນຄວາມຄິດເຫັນ ແລະ ຖາມຕອບບັນຫານຳກັນ. ໃນໂອກາດນີ້, ທາງກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມອບຄອມພິວເຕີໃນມູນຄ່າ 37 ລ້ານ 5 ແສນກີບ, ປຶ້ມເອກະສານຝຶກອົບຮົມຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນ ແລະ ເງິນສົດໃຫ້ແຂວງລະ 100 ລ້ານກີບ, ໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງຂອງສາມແຂວງ ຜົ້ງສາລີ, ອຸດົມໄຊ ແລະ ຫຼວງພະບາງ ຕື່ມອີກ.